າງຫຼັງຕິດກັບນ້ຳງື່ມ, ທາງໜ້າຕິດກັບທາງຍາງ. ສິ່ງທີ່ໄດ້ພິເສດຄືໄດ້ຊົມວິວບັນຍາກາດພູເຂົາຄວາຍຈັ່ງຊີ້ພ້ອມເລີຍເດີ. ໄດ້ວິວງາມໆຈັ່ງຊີ້ເລີຍເດີ. ເປັນດິນວິວທອງແທ້ໆ ພີ່ນ້ອງເອີຍເນາະ. ຜູ້ໃດສົນໃຈດິນຕອນນີ້ເດີ ມີຕອນດຽວເທົ່ານັ້ນເດີ ຂາຍຍົກເດີ. ມີໄລ່ປາຍໄລ່ເຄິ່ງ ຫຼື 2,200 ປາຍແມັດກາເຣເດີ. ໜ້າທາງເດີ ໜ້າທາງຕິດທາງໃຫຍ່ນີ້ເດີ ມີ 13 ແມັດ. ທາງຫຼັງມີ 25 ແມັດເດີ ເບິ່ງຕິດນ້ຳງື່ມ ແລະ ຍາວໄປຈັ່ງຊີ້ເດີ 100 ກວ່າແມັດເດີ ແລະ ຖົມພ້ອມປັບພ້ອມ ບໍ່ຕ້ອງຖົມເພີ່ມເດີ. ດຽວຈະພາຍ່າງໄປເບິ່ງດ້ານຫຼັງຕິດນ້ຳງື່ມເດີວ່າເປັນຈັ່ງໃດເດີ. ຍາວໆໄປພຸ້ນເລີຍເດີ ຍາວໄປພຸ້ນເລີຍເນາະ. ດິນລະແມ່ນເປັນຈັ່ງຊີ້ເລີຍ ພຽງໆເດີ ເໝາະສົມແກ່ການເຮັດທຸລະກິດ ຫຼື ຣີສອດ ເຮືອນພັກ ຮ້ານອາຫານ ຫຼື ເຮັດບໍລິສັດເດີ. ທຸກຢ່າງງາມ ທຸກຢ່າງພ້ອມເດີ. ດິນໂຕນີ້ງາມແຮງເດີ ມີຕອນດຽວເດີ. ອັນນີ້ແມ່ນດິນເຮົາໂນນໆສູງໆຊີ້ເລີຍ ແລ້ວຍ່າງລົງໄປລຸ່ມນີ້ເນາະ. ສຳລັບດ້ານລຸ່ມສາມາດເໝາະສົມແກ່ການເຮັດປູກຜັກປູກພືດຕ່າງໆ ລຽບແຄມງື່ມ. ໂອ້ ໂຄດງາມເລີຍພີ່ນ້ອງ ສຸດງາມເລີຍແຫຼະ. ປູກຜັກປູກຫຍັງຈະງາມເລີຍເດີເນາະ. ແລະ ທາງລຸ່ມເດີ ເປັນຈຸດດຽວທີ່ວ່າເປັນບັກເດີ ຊື່ກັບບັກ ທາງກ້ອງບັກເດີ. ຜູ້ໃດເຄີຍມາວັດທ່າຊ້າງບໍ່? ດິນຕອນນີ້ເດີ ຢູ່ບ່ອນທາງລຸ່ມກັບບັກ ຂ້າມໄປວັດທ່າຊ້າງ. ບັກຢູ່ເທິງນີ້ ແລະ ດິນຢູ່ນີ້ເນາະ ຫຼືວ່າຂ້າມທີ່ເຮົາໄປນີ້ໄປເຈີບ່ອນຂຶ້ນບັກກໍໄດ້ເນາະ. ອັນນີ້ນ້ຳງື່ມເດີ ນ້ຳງື່ມເລີຍເນາະ. ສຳລັບຈຸດນີ້ເດີ ສາມາດລ້ຽງປາກະເສາະກະຊັງ ຫຼືວ່າເຮັດທຸລະກິດກ່ຽວກັບແຄມງື່ມໄດ້ເລີຍ. ຄົນທີ່ມັກເຮັດທຸລະກິດດ້ານແຄມງື່ມເນາະ ລ້ຽງປູລ້ຽງປາ ປູກຜັກປູກໝີ່ສີຊອນຕ່າງໆ ໄດ້ເບິດຈຸດແຄມງື່ມນີ້ເນາະ. ອັນນີ້ເຂດຊົມໃຊ້ຟຣີເດີ. ສຳລັບດິນເຮົາເດີ ຕັ້ງຢູ່ບ່ອນໃດເນາະ? ຢູ່ໃກ້ໆກັບທາງເຂົ້າສາມແຍກເຂົ້ານ້ຳປ່ຽນຍໍລະປາເດີ. ອັນນີ້ປ້າຍເຂົ້າແຫຼ່ງທ່ອງທ່ຽວນ້ຳປ່ຽນຍໍລະປາເດີ. ອັນນີ້ສາມແຍກເລີຍເນາະ ໃກ້ກັບໂຕສາມແຍກທາງເຂົ້າເລີຍເນາະ. ດິນເຮົາລະແມ່ນຢູ່ນີ້ ລະປ້າຍລະແມ່ນຢູ່ນີ້ ທາງໃຫຍ່ລະແມ່ນຢູ່ນີ້. ແລ້ວແຫຼ່ງທ່ອງທ່ຽວນ້ຳປ່ຽນຍໍລະປາລະຢູ່ທາງໃນນີ້.